ໃນໂລກທີ່ແມ່ຍິງ ແລະ ຜູ້ຊາຍສາມາດຮັບຮູ້ໄດ້ເຖິງທ່າແຮງຂອງຕົວເອງໄດ້ຢ່າງເຕັມທີ່, ບໍ່ວ່າຈະເປັນຂະແໜງການທາງດ້ານເສດຖະກິດ, ສັງຄົມ ແລະ ການເມືອງ, ໂດຍທຸກຄົນມີອິດສະຫຼະພາບຈາກທຸກຮູບການຈຳແນກ, ເພື່ອສ້າງຄວາມເຂັ້ມແຂງໃຫ້ກັບຕົນເອງ, ຄອບຄົວ, ຊຸມຊົນ ແລະ ໂລກ. ທຸກຄົນຮູ້ບໍ່ວ່າເກົ້າແມ່ນຫຍັງ ແລະ ມີປະໂຫຍດແນວໃດຕໍ່ກັບພວກເຮົາ? ເຊິ່ງໃນວິດີໂອນີ້ຈະພາທຸກຄົນມາຮູ້ຈັກກັບບັນດາເຄື່ອງມືຂອງເກົ້າໄປພ້ອມໆກັນ. ເກົ້າ ຫຼື Gender Action Learning System ເຊິ່ງໃນພາສາລາວເອີ້ນວ່າ ລະບົບການຮຽນຮູ້ພາກປະຕິບັດຕົວຈິງດ້ານບົດບາດຍິງຊາຍ. ເກົ້າ ແມ່ນວິທີການສ້າງຄວາມເຂັ້ມແຂງໂດຍການເຮັດວຽກຮ່ວມກັນກັບພາຍໃນຊຸມຊົນ ເພື່ອໃຫ້ເຂົາເຈົ້າສາມາດມີສ່ວນຮ່ວມໃນການຕັດສິນໃຈຕໍ່ກັບການດຳລົງຊີວິດຂອງຕົນເອງໃຫ້ຫຼາຍຍິ່ງຂຶ້ນ ແລະ ເປັນແນວທາງໃນການສະໜັບສະໜູນພັດທະນາແບບຍືນຍົງ, ເຊິ່ງມີເປົ້າໝາຍເພື່ອການສ້າງຄວາມຍຸຕິທຳຕໍ່ກັບບົດບາດຍິງຊາຍໃນຊຸມຊົນ. ຈຸດປະສົງໃນການເຮັດເຄື່ອງມືນີ້ຂຶ້ນມາແມ່ນ ໜຶ່ງ ເພື່ອປູກຈິດສຳນຶກທາງດ້ານບົດບາດຍິງຊາຍ, ພ້ອມທັງຊ່ວຍວິເຄາະຫາຄວາມສຸກ ຫຼື ຄວາມທ້າທາຍໃນຄອບຄົວ ແລະ ຊຸມຊົນ. ສອງ ຊ່ວຍໃນການວາງແຜນຍຸດທະສາດ, ພ້ອມທັງສ້າງເສດຖະກິດໃຫ້ເຂັ້ມແຂງພາຍໃນຄອບຄົວ ແລະ ຊຸມຊົນ, ເພື່ອກໍ່ໃຫ້ເກີດແຜນພັດທະນາ. ສາມ ຊ່ວຍໃຫ້ຍິງຊາຍເຂົ້າໃຈການແບ່ງປັນພາລະໜ້າທີ່ເຊິ່ງກັນແລະກັນ, ທັງໃນຄອບຄົວ ແລະ ຊຸມຊົນ, ເພື່ອກໍ່ໃຫ້ເກີດຄວາມສາມັກຄີ ແລະ ຄວາມສະຫງົບສຸກໃນຕໍ່ໜ້າ. ຊຸດເຄື່ອງມືນີ້ແມ່ນເໝາະສຳລັບຜູ້ທີ່ມີຄວາມສົນໃຈໃນການນຳໃຊ້ວິທີຝຶກອົບຮົມແບບ Gender Action Learning System ຫຼື ລະບົບການປະຕິບັດຕົວຈິງທາງດ້ານບົດບາດຍິງຊາຍ, ເຊິ່ງສາມາດເອົາໄປນຳໃຊ້ໃນການດຳລົງຊີວິດ ເພື່ອໃຫ້ຊຸມຊົນໄດ້ວິເຄາະເຖິງບັນຫາ, ສິ່ງທ້າທາຍທີ່ກ່ຽວຂ້ອງ ແລະ ວິທີການແກ້ໄຂອີກດ້ວຍ. ເຄື່ອງມືເກົ້າຂອງພວກເຮົາທີ່ຈະຍົກມາໃຫ້ເຫັນ ປະກອບມີທັງໝົດຫ້າເຄື່ອງມືເຊັ່ນ: ໜຶ່ງ ເຄື່ອງມືເພັດ, ສອງ ເຄື່ອງມືຕົ້ນໄມ້ຍຸດທະສາດ, ສາມ ເຄື່ອງມືຕົ້ນໄມ້ດຸ່ນດ່ຽງ, ສີ່ ເຄື່ອງມືແຜນວາດພະລັງສາຍພົວພັນທາງສັງຄົມ ແລະ ຫ້າ ເຄື່ອງມືເສັ້ນທາງໄປສູ່ຄວາມຝັນ ຫຼື ເປົ້າໝາຍ. ກ່ອນທີ່ເຮົາຈະເຂົ້າໄປສູ່ຫ້າເຄື່ອງມືນັ້ນ, ເຮົາຈະພາທຸກຄົນມາຮູ້ຈັກກັບກິດຈະກຳແນະນຳໂຕກ່ອນ, ເພາະກິດຈະກຳນີ້ເປັນສິ່ງທີ່ຕ້ອງເຮັດໃນຂັ້ນຕອນທຳອິດ ເພື່ອໃຫ້ຜູ້ເຂົ້າຮ່ວມທຳຄວາມຮູ້ຈັກກັນ ກ່ອນທີ່ຈະໄປນຳໃຊ້ເຄື່ອງມືຂອງເກົ້າ. ຈຸດປະສົງກໍເພື່ອໃຫ້ຜູ້ເຂົ້າຮ່ວມໄດ້ຮູ້ຈັກກັນຫຼາຍຂຶ້ນ ແລະ ສ້າງຄວາມຄຸ້ນເຄີຍໃນວິທີການນຳໃຊ້ເຄື່ອງມືເກົ້າ, ກໍຄືການແຕ້ມຮູບ ແລະ ເຂົ້າໃຈເຖິງຄວາມຄາດຫວັງຂອງຜູ້ເຂົ້າຮ່ວມແຕ່ລະຄົນ. ສຳລັບກິດຈະກຳນີ້ແມ່ນຈະໃຊ້ເວລາທັງໝົດ 30 ນາທີ. ອຸປະກອນທີ່ຄູຝຶກຕ້ອງກຽມປະກອບມີ: ໜຶ່ງ ເຈ້ຍໂພສອິດ ຫຼື ບັດຄຳ, ສອງ ສໍສີ. ຕໍ່ໄປຈະພາທຸກຄົນມາຮູ້ຈັກກັບຫ້າຂັ້ນຕອນໃນການເຮັດກິດຈະກຳນີ້. ຂັ້ນຕອນທີໜຶ່ງ ໃຫ້ຄູຝຶກບອກຜູ້ເຂົ້າຮ່ວມວ່າ ເຮົາຈະແຕ້ມຮູບເພື່ອແນະນຳຕົນເອງ. ຮູບທີ່ຈະແຕ້ມນັ້ນສາມາດແຕ້ມເປັນສັນຍະລັກທີ່ຕົນເອງມັກໃສ່ໃນເຈ້ຍໂພສອິດ ຫຼື ບັດຄຳ, ອາດຈະເປັນຄວາມໝາຍຂອງຊື່ຕົນເອງ, ແຕ່ຄວນຈະເລືອກພຽງອັນໃດອັນໜຶ່ງ. ຍົກຕົວຢ່າງ, ເລືອກແຕ້ມຮູບລົດກໍເອົາແຕ່ລົດ ຫຼື ເລືອກແຕ້ມຮູບຄວາມໝາຍຂອງຊື່ກໍເອົາແຕ່ຊື່. ຂັ້ນຕອນທີສອງ ຫຼັງຈາກນັ້ນກໍໃຫ້ແຕ້ມຄວາມຄາດຫວັງຂອງຕົນເອງໃນການເຂົ້າຮ່ວມກິດຈະກຳນີ້ໃສ່ໃນເຈ້ຍບັດຄຳ. ຂັ້ນຕອນທີສາມ ຫຼັງຈາກແຕ້ມແລ້ວໆ ໃຫ້ຄູຝຶກບອກຜູ້ເຂົ້າຮ່ວມຈັດກຸ່ມ, ໂດຍໃຫ້ແຕ່ລະຄົນຈັບກຸ່ມກັບຄົນທີ່ມີຮູບແຕ້ມຄ້າຍຄືກັນກັບເຮົາ. ຍົກຕົວຢ່າງ, ແຕ້ມຕົ້ນໄມ້ກໍຈັບກັບຄົນທີ່ແຕ້ມຕົ້ນໄມ້ ຫຼື ໃກ້ຄຽງ. ຂັ້ນຕອນທີສີ່ ຫຼັງຈາກແຕ້ມແລ້ວໆ ໃຫ້ຄູຝຶກບອກຜູ້ເຂົ້າຮ່ວມແລກປ່ຽນກັນໃນກຸ່ມ. ຍົກຕົວຢ່າງ, ສົນທະນາຄວາມໝາຍຂອງສັນຍະລັກ ຫຼື ຮູບແຕ້ມ ແລະ ຄວາມຄາດຫວັງຂອງຕົນເອງ, ໂດຍໃຊ້ເວລາ 5 ຫາ 10 ນາທີ ຫຼື ແລ້ວແຕ່ຈຳນວນຂອງແຕ່ລະກຸ່ມ. ຂັ້ນຕອນທີຫ້າ ຫຼັງຈາກນັ້ນໃຫ້ແຕ່ລະກຸ່ມເລືອກຜູ້ຕາງໜ້າຂຶ້ນນຳສະເໜີໃນກຸ່ມໃຫຍ່.